ພຸ້ນເລີຍ. ວ້າວ ຜູ້ຊີ້ນເໝັນ ຫົວເໝັນບໍ່ນີ້? ແມ່ນ. ປ້າ ນີ້ຫົວມັນທຸກຄົນເລີຍ. ຊີ້ນຫຼອດໝູປ່າດອກໂຕນີ້ເນາະ. ຊີ້ນຫຼອດໝູປ່າ ຊີ້ນສັນໂຕນີ້ທຸກຄົນ. ໝູນ້ອຍມັນບໍ່ຫຼາຍປານໃດ. ໝານເບິດ ແຕ່ວ່າໝານທຸກຢ່າງເລີຍ. ເອົາມັດ ມັດລະ 20 ມັດລະ 20 ມັດຂາຍໄປນຳທຸກຄົນ ພໍໄດ້ເງິນຊື້ກາເຟ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບເຕົ້າດາຄືເກົ່າ. ມື້ນີ້ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ບ່າວຮຽງກັບພໍ່ມາແຕ່ປ່າເນາະ ມາຮັບເພິ່ນນີ້ ໝານຄືເກົ່າພີ່ນ້ອງເອີຍ ໝານຄືເກົ່າ. ມາຮັບບ່າວຮຽງລົງແຕ່ປ່າເນາະ ໝານຊີ້ນ ໝານປາ ໝານທຸກຢ່າງເລີຍທຸກຄົນເອີຍ. ລອບນີ້ກະເນາະ ນີ້ ອັນນີ້ແມ່ນໝານນີ້ ຊິມັດໄປຂາຍທຸກຄົນ. ຊີ້ນໝິ່ນເນາະ ແມງໝິ່ນນີ້ທຸກຄົນ. ມີແຕ່ຊີ້ນແຫ້ງທຸກຄົນເອີຍ. ຊີ້ນກໍເອົາໃສ່ແຕ່ຊີ້ນ ຫຼືວ່າກະດູກໃສ່ເນາະ. ນີ້ ເລືອກອອກຕິໝູ ໜັງມັນໃດນີ້ທຸກຄົນເອີຍ. ໜັງໝິ່ນນີ້ ມີແຕ່ໝິ່ນບໍ່ ແນວນີ້ບໍ່? ເອີ ວ້າວ ຜູ້ຊີ້ນໝິ່ນ ຫົວໝິ່ນບໍ່ນີ້? ແມ່ນ. ປ້າ ນີ້ຫົວມັນທຸກຄົນເລີຍ. ໂອ້ ຫົວມັນເນາະ ມີແຕ່ໂຕໃຫຍ່ໆ ໃຫຍ່ໆເນາະ. ໂອ້ ຊີ້ນໝິ່ນ ໝານອີ່ຫຼີ ໝານຫຼາຍໂຕ. ອັນນີ້ໜັງມັນນີ້ ໜັງມັນແຊບໆນີ້ນະ. ຂາຍບໍ່? ແມ່ນ. ແຍກໄວ້ ມັດຂາຍເພິ່ນວ່າ ມັນຫຼາຍທຸກຄົນນີ້. ປາກໍໝານ ຜູ້ປາກໍກະທໍ່ໜຶ່ງ ແລະເພິ່ນຊິມັດໄປຂາຍໂຕນີ້ເນາະ. ປາກໍໄປຂາຍນີ້ ປາ ປາກໍຂາຍ ຊີ້ນໝິ່ນກໍຂາຍເນາະ. ໝູນ້ອຍຫັ້ນກໍໄດ້ໄດ໋ທຸກຄົນ ໝູກໍໝານ. ເປັນຊີ້ນສັນໝູປະມານ 20 ປາຍໂລເນາະ ບ່າວຮຽງວ່າ. ອັນນີ້ແມ່ນໝູທຸກຄົນ ຊີ້ນຫຼອດແຫ້ງໝູນີ້. ສັນຜູ້ຍິງ ຜູ້ຍິງໄດ້ ໃຜ? ຜູ້ຍິງໄດ້ ມັນໄດ້ສັນມັນ ນີ້. ອໍ ຊີ້ນຫຼອດໝູນີ້ກໍປາແຫ້ງ ປາເຫິງ ມີຄົບທຸກຢ່າງນະ. ເອີ ນົກໜູປູປີກກໍມີ ນີ້ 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 ນົກກະໝານທຸກຄົນນີ້. ຊີ້ນຮອນ ຊີ້ນໝິ່ນໄດ້ ມີແຕ່ຊີ້ນໝິ່ນ. ນົກກະໝານທຸກຄົນ. ເອີ ບໍ່ ຕົວນັ້ນຂອງແມ່ເຖົ້າກົມ. ນີ້ເດ້ ຂອງພໍ່ເຖົ້າຈ້ອຍ. ມັນຊິວ່າໝາກອຶກໍວ່າ ພີ້ທຸກຄົນ ຕີນໝູ ຕີນໝິ່ນນີ້. ຖາມມັນແນ່ ນີ້ກໍຕີນໝິ່ນເດ້ນີ້ເນາະ. ມີແຕ່ຊີ້ນໝິ່ນ ຊີ້ນແຫ້ງ ໝານແຫ້ງອີ່ຫຼີ. ມັດລະ 20 ບໍ່ຫະ? ຂອງພໍ່ເຖົ້າຈ້ອຍບໍ່ຫະ? ເອີ ເອີ ຫຼາຍເຕີບ ຂອງຊີ້ນແຫ້ງເນາະ. ມີແຕ່ຊີ້ນ ພີ້ທຸກຄົນ ຂາໝູບໍ່ນີ້ພໍ່? ຂາໝູບໍ່ນີ້? ໂອ້ ປ້າ ຕີນໝູທຸກຄົນ ຕີນໝູ ຕີນໝູປ່າ ຕາສະອອນເນາະ. ຊຸດນີ້ໝານແຮງ ໝານຫຼາຍຢ່າງ. ເບິ່ງຫົວມັນນີ້ ເອີ ຫົວໝູ ມັດໄປຂາຍ ຫົວໝູແຫຼມອີ່ຫຼີເນາະ ໜ້າມັນ ເປົ້າ ໂອ້ ຫຼາຍນະເຮີ້ຍ 20 ພັນລຳກິນແມ່ນແຕ່ ຫົວໝູ ມັດໃສ່ຕີນປາ ມັນບໍ່ມີ ຕີນມັນກໍເນາະ. ໂອ້ຍ ຂ້ອຍຊິຢາກ ປາປູກໍໄດ້. ເອົ້າ ທຸກຄົນ ບາດນີ້ມາເບິ່ງປາແຫ້ງບາດນີ້. ປ້າ ປາແຫ້ງກໍຫຼາຍຂະໜາດນີ້ ຜູ້ ເນາະ ມັດລະ 20 ເວີຍ ປາແຫ້ງກໍມັດລະ 20 ພັນກີບທຸກຄົນ. ໝານເທິງປາ ໝານເທິງໝູ ໝານເທິງໝິ່ນເນາະ. ຮອບນີ້ໝານອີ່ຫຼີ ບ່າວຮຽງກັບພໍ່ເຖົ້ານີ້ໝານອີ່ຫຼີ. ພໍ່ສັບດາລາວກໍຂຶ້ນໄປຮອບນີ້ ຮອບໜ້າສັບດາບໍ່ພາດ ສັບດາຕ້ອງໄດ້ຂຶ້ນໄປນຳອີກເນາະ. ນີ້ ເອົາມັດ ມັດລະ 20 ມັດລະ 20 ມັດຂາຍໄປນຳທຸກຄົນ ພໍໄດ້ເງິນຊື້ກາເຟ. ເອົາໃສ່ຫົວ ເອົາ ຊິເອົາໄວ້ເບິດນີ້ ຫາເງິນຊື້ກາເຟ ມັດ ນີ້ ມັດຂາຍບາດນີ້. ເອົ້າ ໃສ່ໃຫ້ບັກຫຼາຍໆ ມັດຂາຍພີ່ນ້ອງເອີຍ ມັດລະ 20 ມັດລະ 20. ລາວບໍ່ໄດ້ເມືອບ້ານບໍ່? ຄືບໍ່ໄດ້ຈົ່ງໄວ້ ນີ້ເດ້ ກິນບໍ່ເບິດດອກ ພໍແລ້ວ ຂາຍສ່ຳນັ້ນ ມັດ ແອກມັດຂາຍນີ້ ຜູ້ຂາຍ ບາງກ່ອນເຂົາເອົາໄປສູ່ພໍ່ແມ່ ມັດລະ 20 ລະ 20 ໄຂ່ບຸນ ມັດຂາຍ ມັດຂາຍ ເອົາມາພີ້ ຈົ່ມມາ ຈົ່ມມາພີ້ ຊິມັດຊ່ອຍກັນ. ໂອ້ຍ ມັດລະ 20 ຈະວ່າໃຫ້ລາວມາເຮັດຜູກ ມັດລະ 20,000 ກີບເດ້ນີ້ທຸກຄົນ ລຳກິນ ຜູ້ບໍ່ໄດ້ໄປກໍລຳກິນ ເຮັດມັດ 25 ຕິ ມັດ 25 ໃຜ ສອງມັດ 50 ມັດລະ 25 ມັດ 25,000 ນີ້ກໍ ມັດແໜ້ນໆ ບໍ່ລ້ຽງ ຫິ້ງເຂົ້າຫັ້ນ ລູກໆ ເຫຼັ້ນໆ ສ່ຳແມ່ເຖົ້າ. ມັດ 25 ພໍກິນໄດ້ມັດໃຫຍ່ເລີຍທຸກຄົນ ຊີ້ນເໝັນແຫ້ງເນາະ 25,000 ຖ້າມັນສຸກແລ້ວມັນແຫ້ງ. ແລ້ວຕອນເພນຂ້ອຍຊິຕົ້ມກິນກັບຕຳບັກຫຸ່ງ. ໄດ້ຈັກມັດນີ້ 25,000 ສອງມັດ 50 ສອງມັດ 50 ນີ້ເຫຼືອຕາຍລະ. ນີ້ ມັດ 25 25 ທຸກຄົນ ຂາຍຫຼາຍເຕີບນະ. ນີ້ຊີ້ນຫຼອດໝູປ່າດອກໂຕນີ້ເນາະ. ຊີ້ນຫຼອດໝູປ່າ ຊີ້ນສັນໂຕນີ້ ໝູນ້ອຍມັນບໍ່ຫຼາຍປານໃດ. ໝານເບິດ ແຕ່ວ່າໝານທຸກຢ່າງເລີຍເນາະ. ບ່າວຮຽງກວ່າ ຫິວສົມ. ກິນຫຳບັກໝີ່ ກິນຫຳບັກໝີ່ບໍ່ຫະ? ນັ່ງກິນບໍ່ປາກບໍ່ເອີ້ນ FC ພໍດີ ບໍ່ຢາກ. ປີນີ້ກໍບໍ່ຢາກເລີຍນະ ກິນ ແຊບບໍ່? ຢາກໄປແຕ່ແນວອື່ນ ພຸ້ນໜໍ່ໄມ້ ກິນປາແດກ ແກ່ຖິ້ມນີ້ດອກໜໍ່ໄມ້ສົດ ມື້ອື່ນຊິແກງ. ສາດາຊິມາເລືອກຊີ້ນກະດູກໝູຕົ້ມທຸກຄົນ ຕົ້ມກິນກັບຕຳບັກຫຸ່ງ. ສາດາວ່າຊິຕຳບັກຫຸ່ງກິນເນາະ ອາຫານນີ້ ຕອນນ້ອຍໆ ແນ່ໆ ສາດາຊິເລືອກຕົ້ມກິນກັບຕຳບັກຫຸ່ງມື້ນີ້ເນາະ. ປີ້ງຈີ່ກິນຫຼາຍແລ້ວມັນເບື່ອທຸກຄົນ ຊິຕົ້ມເອົາລອງເບິ່ງ ທອດເອົາ ແຕ່ມັນມັດ ລູກແກ້ວ ນົກກິນບັກໄຫ້ ນົກກິນບັກໄຫ້. ນົກກໍໄດ້ຫຼາຍເນາະ ນົກເຂົາ ນົກ ທຸກຄົນ ສາດາຊິມາເຮັດເມນູຕົ້ມກະດູກໝູແຫ້ງເນາະ ແຕ່ວ່າຊີ້ນມັນກໍຕິດຫຼາຍຢູ່ ມື້ນີ້ນີ້ ຕົ້ມຕຳບັກຫຸ່ງກິນເນາະທຸກຄົນ ເມນູມື້ນີ້ ບໍ່ໄດ້ຜັດກະເພົາ ບໍ່ໄດ້ຊີ້ນດິບເນາະ ໄດ້ແຕ່ຊີ້ນແຫ້ງມາໂລດນີ້ ມາເຮຍ ເອົາໄປຕົ້ມ. ສາດາກໍຊິມາແຕ່ຂ້າງໝໍ້ເລີຍທຸກຄົນເອີຍ. ຂ້າງໝໍ້ແລ້ວ ສາດາກໍຊິໄປຊອຍໝາກຫຸ່ງຕຳເນາະ ກິນກັບເມນູມື້ນີ້ ອາຫານປ່າຄືເກົ່າ ສັດປ່າ. ຕົ້ມຊີ້ນ ສາດາຕົ້ມຊີ້ນໄວ້ ແລ້ວກໍຊິມາຜານໝາກຫຸ່ງຕຳພີ່ນ້ອງ. ໂອ້ ງາມໃຫຍ່ເລີຍ ຕຳໝາກຫຸ່ງ. ເອົາໄວ້ສອງມັດບໍ່? ເອົາແສນໜຶ່ງ ສີ່ມັດແສນໜຶ່ງ ສອງມັດ 50 ບໍ່ແມ່ນບໍ່? ເອີ ອັນນີ້ຫ້ອຍໄວ້ເດີສາວ. ເອົາເງິນນຳກະຕາກ່ອນ. ອົາເງິນນຳແມ່ຕາກ່ອນ. ແມ່ຕາເມືອກໍເອົານຳແມ່. ຍັງໝາກຫຸ່ງຕຳພີ່ນ້ອງ ຕົ້ມຊີ້ນໄວ້. ໄດ້ກິນແຕ່ອາຫານດີໆ ຊ່ວງນີ້ທຸກຄົນເອີຍ ສັດປ່າ. ໝາກຫຸ່ງເຫີມຈົນແດງທຸກຄົນ. ຊອຍບັກຫຸ່ງ ຊິມາປອກບັກກະຖິນບາດນີ້ ນາຍບັກກະຖິນປອກໃສ່. ໂຊດາປອກກະຖິນໃສ່ທຸກຄົນ ເປັນຕາແຊບຢູ່ດອກນີ້ນະ. ມາຕຳເລີຍ ກິນເຂົ້ານຳກັນທຸກຄົນມື້ນີ້ ອາຫານປ່າ ສັດປ່ານີ້. ທອດໄຂ່ ຂົ້ວໄຂ່ເນາະ. ນ້ຳຕົ້ມຫັ້ນເດ້ ຈ້ຳກ້ອນມັນ. ເຮັດກິນ ກິນເຂົ້າແລ້ວຈັ່ງຊິໄປຂາຍຊີ້ນປາກັບເນື້ອແຫ້ງທຸກຄົນ. ກິນເຂົ້າກ່ອນ. ບີບບັກນາວລົງເລີຍພີ່ນ້ອງ. ໄປລົງໄປ ຕຳບັກຫຸ່ງ. ແຊບເລີຍ ຕຳບັກຫຸ່ງເລີຍ. ຕັກຕົ້ມໝູເລີຍພີ່ນ້ອງ ສຸກແລ້ວ ພ້ອມກິນ. ຕົ້ມໝູແຫ້ງ ແຫ້ງກິໂລ ແຈ່ວໃຜແຈ່ວມັນ. ເອົາໄຂ່ມຸກ ໄຂ່ມຸກ ໄຂ່ມຸກ. ຫອມອີ່ຫຼີທຸກຄົນເລີຍ ມີແຕ່ສັດປ່າໝົດເລີຍ ອາຫານ ຫອມໆ ຫອມຄັກຂະໜາດທຸກຄົນເລີຍ. ຕົ້ມຊີ້ນໝູແຫ້ງ ເມນູອາຫານສາວດາມື້ນີ້ ຕຳບັກຫຸ່ງເຫີມ ບັກຫຸ່ງເຫີມ ຕົ້ມຊີ້ນໝູແຫ້ງ ຊີ້ນໝູປ່າທຸກຄົນເອີຍ ອາຫານສັດປ່າ ແກງປາແຫ້ງກະສັດ ເອົາມາແຕ່ພູຄືກັນ. ນີ້ ຕົ້ມໝູ ຕຳບັກຫຸ່ງເຫີມ ເຂົ້າແຕ່ງໃຫ້ກິນລຽບຮ້ອຍ. ມາເດີພີ່ນ້ອງ ກິນເຂົ້າ ເຕັມພາເຂົ້າເລີຍບາດນີ້ ເດີ ກິນເຂົ້າ ອາຫານມີແຕ່ສັດປ່າ ແຊບໆນຳກັນພີ່ນ້ອງ. ມາ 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 ກິນຮອດເທິງຂີ້ເທິງໂຕດກະກິນໄດ້ຫາພີ່ນ້ອງ. ຂີ້ຫຍັງ? ສົ້ມຂີ້ປາກະມີນີ້ ເສ ເອົາແລ້ວ ນີ້ສົ້ມຂີ້ປາ ເອົາໜ້ອຍ ໂຕນີ້ເດ້ ນີ້ໆໆ ເອົາມາແຕ່ປ່າເລີຍ. ຮ້ອນອີ່ຫຼີເນາະ ໂອ້ຍ ຕາຍຫ່າເລີຍ ໃຫ້ເປັນບັກບັກ ມັນເອົາວ່າຕາຍແລ້ວບໍ່ ໃຫ້ນຳກັນ ມັນຫັ້ນແຫຼະ ໃຫ້ເຮັດຫຍັງ ຄືເຂົາວ່າ ເຂົາຕອນນີ້ເກະ ໃສ່ມື້ຕີ ນັ້ນ ເຫຼືອໃຈຢູ່ ມັນເກັ່ງກວ່າເຂົາອີກ. ກິນເຂົ້າແລ້ວຊິໄປຂາຍປາແຫ້ງອີກເລີຍ ກັບຊີ້ນແຫ້ງ. ເອົາປາກະລັງໃຫຍ່ ເຂົາເຈົ້າມາເບິ່ງອີ່ຫຼີ ເຂົາເຈົ້າ ບໍ່ທັນໄດ້ມາ ເຂົາເຈົ້າຢາກໃສ່ບຸນ. ຍັງແບບວ່າຍັງຢູ່ປ່າເນາະ ເອົາໄວ້ກິນມາ ແລ້ວຕຳບັກຫຸ່ງຂາຍ ຂາຍຕອນໂມງບາດນີ້ ໂອ້ຍ ໃຫ້ແລ້ວກູບອກໃຫ້ຕຳໜ່ວຍນີ້ຫຍັງ ພໍດີແຫຼະ ມັນຈັ່ງແຊບ ເນາະ. ໃສ່ນ້ຳຕານຈັກໜ້ອຍ ໃສ່ຕຳບັກຫຸ່ງ ປູດອງ ນີ້ໃສ່ຫຼາຍ ມັນຈັ່ງເບິດນີ້ ໃສ່ໜ້ອຍໜ້ອຍ. ຕອນນີ້ໂຊດາກິນເຂົ້າອີ່ມແລ້ວທຸກຄົນ ແຕ່ງຫາບແຕ່ງກະຕ່າແລ້ວຊິໄປຂາຍ ຊິໄປຂາຍປາແຫ້ງກັບຊີ້ນເນື້ອແຫ້ງເນາະ ກັບເນື້ອແຫ້ງ ເນື້ອສັດປ່າຫັ້ນແຫຼະ ຊິເອົາໄປຂາຍ ມີມັນນຳ ມັນກໍເອົາໄປຂາຍ ໄປ ໄປຂາຍ ໄປມຸກ ພີ່ນ້ອງ ຂາຍຂາດໄປຖົງໜຶ່ງມັນເນາະ ໄປ. ມາໄວໆ ມາໄວໆ. คนกินไม่เยอะเท่าไหร่เลย ก็เลยเอาแบบชิวๆ นิดๆ ຊື້ແນວກິນເຕັມຕູ້ ບໍ່ຢາກວ່າ ຊື້ຕໍ່ເລີຍ. ອັນນີ້ແມ່ນ ມັດເທົ່າໃດເນີ້ຍ? ໝິ່ນນະ ໝິ່ນຫັ້ນອັນລະ 25,000 ໝິ່ນແຫ້ງ. ເອົາໄໝຄະນີ້? ດຽວເບິ່ງກ່ອນນະ ໃຫ້ເຈ້ຊື້ຊ່ອຍ ເຈ້ ໄມ່ຮູ້ ໄມ່ເຄີຍກິນເລີຍອະ. ມັນແຊບໄດ໋ອັນນີ້. ມັນ 25 ບໍ່? ເອີ ເລືອກ ກິນໂລດລູກ ແມ່ຊື້ໃຫ້ເພິ່ນເລືອກທຸກຄົນ. ໄປຍັງຄົນງາມ ໄປ ປ້າລາວໃຫ້ແລ້ວ. ບໍ່ເອົາໄດ໋ຂອງຫຼິ້ນ. ຮອດມາໃນບ້ານແລ້ວທຸກຄົນ ມາຂາຍເນື້ອແຫ້ງເນາະ ເພິ່ນກໍຊື້ຊ່ອຍຢູ່ໃນບ້ານ ຂາຍປາແຫ້ງກັບເນື້ອແຫ້ງເນາະ. ແກະຈັ່ງໃດນີ້ ເທົ່າໃດນີ້? ປາຕີໂຕນະ ເອົາໂຕນີ້ ປາຖົງ ເອີ ຈ່າຍເງິນ ຄ່າຂະໜົມອີກກັບນົມ ນີ້ ໂຕນັ້ນ 15 17,000. ເອີ ຂາຍນ້ຳກິນນ້ຳອາໂມກ ມາໄດ໋ ມາໃຫ້ FC ເບິ່ງແດ່ FC ຈະໄດ້ພໍດົມປະເຂີຍ ໄປຊື້ຊ່ອຍພີ່ນ້ອງ ຂອບໃຈເດີ. ນີ້ເງິນກີບ ກົດ ໄປ ໄປຖືເອົາບັດນີ້ຂອງລູກ ໄປ ຖືເອົານົມເຈົ້ານີ້ເອົາ ບໍ່ຖືບໍ່ ຈະໄປ ນ້ອງຢາກແກຢາກເກືອຢູ່. ເອົາ ນີ້ເດ້ ພີ່ເບິ່ງມັນຢູ່ທາງໃນພີ່. ເອົາ ນີ້ ໂອ້ ເອົາ ເອົາ ໄປ ແໝ ເຫ່ຍເບິດແລ້ວ. ເອົາ ຍ່າງໄປ ໄປກ່ອນ ໄປເລາະ ໄປເລາະຕໍ່ອີກພີ່ນ້ອງເອີຍ. ເພິ່ນຊື້ຊ່ອຍລອງກິນ ໄປອີກ. ໄປກ່ອນ ໄປ ພໍ່ໃຫຍ່ໂປ ເອົາບໍ່ມານີ້. ເລາະຂາຍປານຳກາງບ້ານພີ່ນ້ອງ. ສາວດາໄດ້ຂາຍປະມານແສນປາຍແລ້ວເນາະ. ເລາະມາທາງຝັ່ງນີ້ອີກ. ໂອ້ ແມ່ໃຫຍ່ ເຮີ ເຮີ ຜູ້ ຖ່າຍເອົາກ່ອນ ຖ່າຍຕົວະ ມາ ມາ ໃຊ່ລະ ເຮີ້ຍ ມາເດີແມ່ເດີ ມາຂາຍປາຊ່ອຍກໍໃຫ້ແລ້ວພຸ້ນ ບໍ່ອາຍເຂົາເຈົ້າບໍ່ໃຫ້ ໂອ້ຍ ໂອ້ຍ ໄປເບິ່ງລູກອັນນັ້ນເນາະ ໄປ ໄປ. ເປັນແຫຼມໆ ຫັ້ນບໍ່? ເອີ ເອີ ແມ່ນແຫຼມໆ ແຊບກວ່າຫອຍ ແຕ່ວ່າຄົນມັນ ເຂົາເຈົ້າເຮັດຈັ່ງໃດກິນເລີຍ? ອ້ອມກັບຕົ້ມ ອ້ອມໃສ່ຜັກອີ່ຫຍັງເລີຍ? ອ້ອມໃສ່ຜັກກະຕັນບໍ່ ຜັກຫຍັງກໍໄດ້. ເອີ ກິນໄວໆ ຢ່າໃຫ້ຫຼາຍ. ລົງຫຼາຍປານໃດລະ? ມັນຫັ້ນບໍ່ 10,000 ແມ່ນຫຍັງ? ແມ່ນຫັ້ນນະ 20,000 ນະ. ເອີ ແມ່ນເໝັນ ອັນນີ້ປ້ານີ້ລະ ເນາະ. ເອົາ ເງິນກໍບໍ່ໄດ້ຖື ເອົາ ຖົງເທົ່າໃດເໝັນ ເໝັນ ເອີ ມັດແນ່ 10,000 ກີບ ບໍ່ໄດ້ຈັກອັນ ໃຫ້ກໍໄດ້. ບັດຂຶ້ນໄປເທື່ອໜ້າຫັ້ນ ຊິກົ້ນຕ້ອງຂ້ອຍປູກເອົາມາທີໜຶ່ງກິນບັດແຫຼະ. ມັນເທົ່າໃດ? ປ່ຽນມາຂາຍ ຄັນຊາມມາຂາຍ ໂອ້ ພີ່ນ້ອງ. ແມວຫັ້ນເອົາບໍ່? ໃສລະໂທແມວຈັບໃຫ້ແດ່. ແມວໂຕໃດອີກ? ນີ້ແດ່ແມວ. ເອີ ກໍເວົ້າລະລວດມືເອວ່າ ເອີ ເວົ້າລວດມືຢູ່ໄດ໋ນີ້. ຂອບຄຸນຄ່ະ. ລາວກຸ້ມກູໄປຊື້ ໂທເບິ່ງແດ່ອ້າຍໂຕເປັນບ້ານີ້ ເອງຫັ້ນຫົວຄວັນ ອ້າຍ ຖືກເລກໂຕໃດ? ນີ້ 40 ຕັນ 110,000 ຄຸນປ້າລາວຊື້ຊ່ອຍພີ່ນ້ອງ ຂອບຄຸນນະຄະ. ຊື້ຫຼັກ 5 ອອກຫຼັກ 4. ອະໄລອະ ເລ່ນນຳໝໍ. ເອີ ຕອນນີ້ສາວດາເລາະຂາຍແລ້ວຮຽບຮ້ອຍເນາະທຸກຄົນ ປາກໍຍັງບໍ່ຫຼາຍເນາະ ຍັງປາ 10 ມັດ ມັນບໍ່ຂາດ ອີກສັດປາກໍຍັງບໍ່ຫຼາຍ ມາແລ້ວ ໄດ້ເງິນ 300,000 ຂາຍປາແຫ້ງກັບຊີ້ນແຫ້ງໝິ່ນເນາະທຸກຄົນ. ມານັບເບິ່ງເງິນວ່າຊິໄດ້ເທົ່າໃດນະ. ມາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຫົກ ໜຶ່ງ 70 ໜຶ່ງ ສອງ ໄດ້ 340,000 ທຸກຄົນເນາະ ໄດ້ 340,000 ກີບ ຖ້າເປັນເງິນໄທກໍປະມານ 500 ກວ່າບາດເນາະທຸກຄົນ 500 ເກືອບ 600 ຫັ້ນແຫຼະເນາະ ຖ້າເປັນເງິນໄທ. ສາວດາກໍມາແລ້ວຮຽບຮ້ອຍ ຂາຍ ນີ້ ໄດ້ເງິນໄປຊື້ກາເຟກິນ ບ່າວຮຽງກັບແມ່.